ແມງອັນນີ້ມັນກັດກິນໃບ. ຄວາມໃຫຍ່ນີ້ໄດ້ສ່ຳນິ້ວໂປ້. ປາດໂທ້ ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ພວກເຮົາກໍເຂົ້າໄຮ່ເນາະ ເຂົ້າໄຮ່ໃໝ່ຫັ້ນແຫຼະ. ແຕ່ວ່າກ່ອນທີ່ເຮົາຈະເຂົ້າໄປກາງໄຮ່ນີ້ ເຮົາຖາງຫຍ້າເນາະ ຖາງຫຍ້າຕາມເສັ້ນທາງ ເພາະວ່າມັນຮົກແລ້ວເນາະ ຫຼືວ່າເຮົາເສຍຫຍ້າເລີຍເນາະ ຕາມທາງທີ່ເຮົາຍ່າງໄປ ເພື່ອສະບາຍເວລາເຮົາໄປປູກເຂົ້າ ຫຼືວ່າສັກເຂົ້າເນາະ ເພາະວ່າໃກ້ຊິຮອດວັນທີ່ເຮົາປູກເຂົ້າແລ້ວ ກໍເລີຍຕ້ອງເຮັດເສັ້ນທາງໄປກ່ອນເນາະ ຊ່ວງນີ້ຍັງວ່າງຢູ່. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນວັນນີ້. ປາດ ທຸກຄົນ ແມງອັນນີ້ມັນກັດກິນໃບ ນີ້ ຫຍ້າຊະນິດນີ້ນີ້ມັນມັກກິນເດ້ ບໍ່ຮູ້ວ່າແມງອີ່ຫຍັງອັນນີ້. ນີ້ ເຫັນບໍ່? ບ່ອນນີ້ນີ້ແມ່ນເຮົາຂຸດເນາະ ຂຸດບ່ອນເຮົາຢຽບເລີຍ ສະບາຍ ຍ່າງໄປຍ່າງມາ. ອີກຢ່າງກະ ບ່ອນນີ້ແມ່ນສວນໝາກເຜັດແດ່ ບ່ອນໃດຕົ້ນໝາກເຜັດເຮົາກະບໍ່ຖາງອອກເນາະ ຂຸດແຕ່ບ່ອນເຮົາຍ່າງໄປໄດ້ຫັ້ນແຫຼະ. ງູຂຽວທຸກຄົນເອີຍ ເກືອບເນາະ ຄັນເຮົາບໍ່ເຫັນນີ້ຕາຍຄັກ ດີແຕ່ເຮົາເຫັນກ່ອນ. ອັນນີ້ແຫຼະ ເຮົາຕັດຍັງບໍ່ແລ້ວ ເຮົາເຫັນກ່ອນ ຕັດຕົ້ນໄມ້ອັນນີ້. ຄວາມໃຫຍ່ນີ້ໄດ້ສ່ຳນິ້ວໂປ້ ຄວາມໃຫຍ່. ເຮົາໄລ່ມັນໜີແລ້ວ ເຮົາ ຖາງຫຍ້ານີ້ອອກ. ຂ້ອຍນີ້ເປັນຜູ້ຖາງຫຍ້າໄປກ່ອນ ສ່ວນອາເອື້ອຍນີ້ເປັນຜູ້ເສຍ ແລ້ວນ້ອງຊາຍສອງຄົນຫັ້ນເປັນຜູ້ຂຸດ ຂຸດບ່ອນເຮົາຢຽບນີ້ແຫຼະ. ຈາກນີ້ຂຶ້ນໄປນີ້ແມ່ນເຮົາພາກັນຂຸດນຳກັນ ເພາະວ່າມັນບໍ່ຮົກແລ້ວ ຮອດຖຽງໄຮ່ບໍ່ຮົກແລ້ວ ຂຸດນຳກັນຈຶ່ງແລ້ວໄວເລີຍ. ບ່ອນທີ່ມັນຮົກນີ້ແມ່ນຢູ່ລຸ່ມຫັ້ນແຫຼະ ບ່ອນທີ່ມັນຮົກ. ໃກ້ຊິຮອດໄຮ່ນີ້ແຮງຍາກ ເພາະວ່າມັນມີຫີນຫຼາຍ ມັນເຫວມັນຊັນ. ບ່ອນນີ້ແຫຼະຍາກສຸດທຸກຄົນເອີຍ. ຂຸດໄປກໍບໍ່ໄດ້ ມັນມີຫີນ. ຈ້າ. ຖືວ່າຮອດແຄມໄຮ່ແລ້ວ ພວກເຮົາຂຸດທາງຍ່າງເຂົ້າໄຮ່ ແຕ່ພຸ້ນຫາພີ້ກະເຮົາຂຸດເປັນຈຸດເປັນຈຸດ ເພາະວ່າມັນມີຫີນຫຼາຍ ແລ້ວຈາກແຄມໄຮ່ໄປຫາຖຽງຫັ້ນ ເຮົາຈະບໍ່ໄດ້ຂຸດ ປະໄວ້ແບບນີ້ແຫຼະ ບໍ່ໃຫ້ດິນ ທີ່ມັນບໍ່ສຸກມັນອອກມາ. ຖ້າວ່າເຮົາຂຸດດິນໂຕມັນບໍ່ງາມມັນອອກມາ ເຂົ້າເຮົາປູກມັນຈະບໍ່ງາມ. ຫຍ້ານີ້ເລີ່ມອອກມາແລ້ວທຸກຄົນເອີຍ ໂດຍສະເພາະນີ້ແມ່ນອັນຫຍ້າແຄມເນາະ ຫຍ້າແຄມທີ່ມັນປົ່ງອອກມາແລ້ວ. ພໍດີຮອດໄຮ່ອັນນີ້ນີ້ 10 ໂມງເນາະ ເຮົາເຮັດເສັ້ນທາງກະຄ່ອນຂ້າງດົນ. ດົນແລ້ວບໍ່ໄດ້ມາຖຽງໄຮ່ຢູ່ນີ້. ຊິເອົາສາລີນີ້ໄປປູກ ເອົາສາລີປູກກ່ອນ ເຂົ້ານີ້ຍັງບໍ່ທັນປູກ. ສອງແນວພັນສາລີ ສອງຊະນິດ. ສາລີລູກປາກໍຍັງແດງ. ອຸປະກອນທີ່ເຮົາປະໄວ້ຢູ່ນີ້. ປາດໂທ້ ທຸກຄົນ ມົດມັນເຂົ້າມາຢູ່ໃນເລື່ອຍ. ເອົາອອກຖິ້ມຢູ່ນອກພຸ້ນ. ໃຫ້ນ້ອງແຍກໄປສັ່ນອອກຢູ່ນອກ. ແລ້ວວຽກຕໍ່ໄປນີ້ແມ່ນເຮົາຊິ ອັນນັ້ນ ໜີບຖຽງເນາະ ໜີບຖຽງ ຕັດໄມ້ແລ້ວກໍມາໜີບ ແລ້ວຊິເຮັດອັນນັ້ນ ບ່ອນທີ່ກັນໄວ້ສິ່ງເສດເຫຼືອທີ່ເຮົາກິນເຮົາໃຊ້ ບໍ່ໃຫ້ມັນກິ້ງລົງເນາະ ເພາະວ່າໄຮ່ຂອງເຮົາມັນເຫວຊັນ ຖ້າວ່າເຮົາຖິ້ມໄປຈາກຖຽງ ມີໂອກາດມັນກິ້ງລົງ ເຮັດໄວ້. ຄວາມສູງໄມ້ທີ່ເຮົາເອົາມາໃສ່ນີ້ປະມານນີ້ ປະມານເອົາໄມ້ 2 ເສັ້ນເນາະ ໜ້າຈະພໍດີ. ໄມ້ສອງທ່ອນໜ້າຈະພໍແລ້ວສ່ຳນີ້. ພຽງແຕ່ວ່າມີຫຍັງທີ່ມັນຕົກມັນເຮ່ຍຈາກຖຽງ ມັນກະກັນໄດ້ຢູ່. ສິ່ງເສດເຫຼືອກະກັນໄດ້ຢູ່ນີ້. ເຮັດແບບນີ້ສະບາຍ ເວລາເຮົາຢາກຍ່າງອ້ອມຖຽງກະໄດ້ ຍ່າງໄປທາງນີ້ເລີຍ. ສົມມຸດວ່າເບື້ອງນີ້ເຮົາບໍ່ຢາກຂຶ້ນ ເຮົາຍ່າງໄປເບື້ອງລຸ່ມນີ້ ໄປເບື້ອງນັ້ນ. ສ່ວນລຸ່ມທີ່ເຮົາກັນໄວ້ອັນນີ້ ເຮົາກະຊິປູກເຂົ້ານະເບື້ອງນີ້ ຍ່າງໄປກະທາງນີ້. ວິທີຕັດສາຍລວດ ອັນນີ້ກະເປັນສາຍແຮ້ວທີ່ເຮົາໃສ່ປີກາຍ ເຮົາກູ້. ມັນຄ່ອນຂ້າງເຂົ້າໝ້ຽງແລ້ວ ແຕ່ວ່າກະຍັງໃຊ້ໄດ້. ເອົາເຕື້ອຍນີ້ແມ່ນອອກໄປປູກສາລີ ປູກສາລີບ່ອນຫຼຸບອັນນີ້ ແຕ່ວ່າມັນມີຫີນຫຼາຍ ຢ້ານວ່າສາລີມັນເກີດອອກມານີ້ ຫີນມັນກິ້ງລົງມາ ມັນຖືກທັບໃສ່ຕົ້ນສາລີ. ນີ້ຄືບ່ອນນີ້ ບ່ອນທີ່ກ້ອນຫີນຫຼາຍຫັ້ນ ເຮົາກະບໍ່ສາມາດປູກໄດ້ ປູກແຕ່ບ່ອນບໍ່ມີນະ ບ່ອນມີດິນແດ່ປູກໄດ້. ສາມາດຮອດ 90. ສຳລັບອາຫານທ່ຽງຂອງພວກເຮົາກະລຽບຮ້ອຍ ນ້ອງແຍຈັດການ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ. ອັນນີ້ແມ່ນຊີ້ນຄວາຍ ເຮົາເອົາມາຈາກບ້ານບູບິງ. ໄຂ່ໄກ່ທີ່ເຮົາຕົ້ມ ສົງໄສເປືອກມັນແຕກ ມັນຈຶ່ງອອກ ອັນນີ້ໜ່ວຍໜຶ່ງ ສ່ວນໜ່ວຍໜຶ່ງນີ້ບໍ່ເປັນຫຍັງ. ຫຼັງຈາກທີ່ພວກເຮົາກິນເຂົ້າທ່ຽງ ເຮົາກະນອນພັກຜ່ອນຢູ່ນີ້ ແລ້ວຕໍ່ໄປນີ້ແມ່ນເຮົາຊິພາກັນກັບເນາະ ເພາະວ່າທ້ອງຟ້າກໍມືດຄຶ້ມ ຟ້າຮ້ອງຕະຫຼອດ ຢ້ານວ່າຕອນແລງນີ້ຝົນຕົກ. ຟ້າຮ້ອງແລ້ວ ພາກັນກັບເນາະ. ຄັນວ່າເຮົາລົງໄປປູກເຂົ້າ ຖ້າວ່າຕອນແລງບໍ່ແດດກະເຮົາອາດຈະປູກຕໍ່ ຖ້າວ່າມັນແດດເຮົາກະປູກແຕ່ຕອນເຊົ້າ ຕອນເຊົ້າ. ແລ້ວສຳລັບຄລິບນີ້ກະຊິຈົບລົງຢູ່ນີ້ແຫຼະ ເພາະວ່າຄລິບຂອງເຮົາກະຄ່ອນຂ້າງຍາວແລ້ວ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈຫຼາຍໆ.